ເນາະ. ຈົນລູກສາວໃຫຍ່ແລ້ວ ເປັນຍັງບໍ່ເອົາຜູ້ໃໝ່ເນາະ. ແມ່ນ. ຍັງເລືອກຢູ່ບໍ່? ບໍ່ໄດ້ເລືອກ ບໍ່ມີຄົນເອົາ. ຢ້ານວ່າຍັງເລືອກຢູ່. ກໍຍ້ອນວ່າເຮົາຈົນ ມັນຂີ້ຮ້າຍ ບໍ່ເໝາະສົມກັບເຂົາ. ຢ້ານວ່າເລືອກເອົາແບບຄົນໜ້າຕາດີແດ່. ບໍ່ໄດ້ເລືອກ. ອັນນີ້ບໍ່? ສົມມຸດວ່າຜູ້ບ່າວມັກນີ້ ເຈົ້າຊິມັກຄົນແບບໃດ? ຄົນແບບໃດກໍເອົາ ດຳແດງເອົາເບິດ. ຄົນສູງຫຼືຄົນຕ່ຳ? ເອົາຄົນສູງ. ສູງບໍ່? ແມ່ນ. ເຕ້ຍບໍ່ເອົາບໍ່? ບໍ່. ກໍບໍ່ໄດ້ເຕ້ຍປານໃດດອກ ເຕ້ຍທຳມະດາ ທຳມະດາເຮົາ. ເອົາຢູ່ແບບສິ່ງທີ່ເຂົາ ສ່ຳກັນກັບເຈົ້ານີ້ເດ້ຊະ? ເອົາ. ອາຍຸເດ້ຊະ? ອາຍຸມັນ ຊິມັກແບບລຸ້ນນ້ອງຫຼືລຸ້ນຜູ້ໃຫຍ່? 30 ຫຼືວ່າ 40 ປະມານນີ້ແຫຼະ. ແບບລຸ້ນອ້າຍຫຼືລຸ້ນນ້ອງຫັ້ນນະ? ເອົາລຸ້ນອ້າຍແຫຼະ. ລຸ້ນອ້າຍບໍ່? ແມ່ນ. 30 ຂຶ້ນໄປຮອດໃສ? 30 ຮອດຂຶ້ນ 40 ປະມານ 40 50 ບໍ່ເອົາບໍ່? ບໍ່ ເອົາແຕ່ 40 50 ສ່ຳຂ້ອຍນີ້ບໍ່ເອົາບໍ່? ເອົາ 50 ຂ້ອຍກໍ 50 ແລ້ວນີ້. ແມ່ນ ເອົາ. 50 ກໍບໍ່ແກ່ເດ້ນະ. ສະແດງມັນຫາໄດ້ ຢ້ານແຕ່ຫາບໍ່ໄດ້ຫັ້ນນະ. ຜູ້ຊາຍ 50 ບໍ່ໄດ້ແກ່ເດ້. ແມ່ນໆ. ເພາະວ່າເຂົາບໍ່ໄດ້ມີລູກມີຫຼານ ມັນຄືຜູ້ຍິງ ຜູ້ຍິງຄັນ 50 ແລ້ວກໍແກ່ ຜູ້ຊາຍເຂົາ 50 ບາງຄົນເຂົາກໍບໍ່ແກ່ເດ້. ແມ່ນເນາະ. 30 ຂຶ້ນ 50 ກໍທຳດີແຫຼະ ທຳດີກຳລັງສ້າງຄອບຄົວ ໜ້າຈະເອົາເດັກນ້ອຍ ຄືເວົ້າ ເດັກນ້ອຍໄວລຸ້ນຊຸມື້ນີ້ ເຈົ້າກໍຄືເຈົ້າເຫັນແຫຼະຊຸມື້ນີ້. ແມ່ນ. ເຈົ້າເຫັນບໍ່ຊຸມື້ເຂົາເຮັດຫຍັງ? ມີແຕ່ຕົ້ມກັບຕົ້ມບໍ່? ເຂົ້າຕົ້ມ. ເອົາ ມື້ໃດກໍມີແຕ່ເຜົາແຕ່ໝໍ້ຕິ. ເອົາ ມື້ໃດກໍມີແຕ່ເຜົາໝໍ້ຕົ້ມ ເຫັນວ່າໄວລຸ້ນຊຸມື້ນີ້ ເຈົ້າຈະຮັບໄດ້ບໍ່? ຮັບບໍ່ໄດ້ ຫາໄວລຸ້ນ. ເຈົ້າຢາກໄດ້ໄວລຸ້ນ ບໍ່ຢາກໄດ້ຫາ. ເຫັນບໍ່ ເຈົ້າເຫັນແລ້ວໄວລຸ້ນຊຸມື້ນີ້ ຄືເຫັນແລ້ວແຫຼະ. ເຮົາບໍ່ເຄີຍເລີ່ມໄວລຸ້ນເຮົາ. ເພາະວ່າໝົດບ້ານເຮົານີ້ມີບໍ່ຜູ້ໜຶ່ງທີ່ບໍ່ໄດ້ຕົ້ມ ໝົດບ້ານເຮົາ? ມີ. ມີບໍ່ຄົນເຫຼືອຕົ້ມຫະ? ມີ ມີກໍຄືວ່າຄົນລຸ້ນອ້າຍ. ໄປລຸ້ນອ້າຍຢູ່ບໍ່ຕົ້ມ ຫາຍາກເດ້ຄົນທີ່ບໍ່ໄດ້ຕົ້ມນະ. ເຮົາເຫັນຕອນແລງເລີຍ ເຂົາປະຊຸມແຕ່ລະເຮືອນແຕ່ລະຊານ. ຂ້ອຍນີ້ໄດ້ບໍ່ໄດ້ຕົ້ມ ຂ້ອຍນີ້. ບໍ່ ຜູ້ຍິງຫະ ຜູ້ຊາຍ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ກ່ອນຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວ ພີ່ນ້ອງ. ມື້ນີ້ກໍຊິໄປຫາສາວໂສດຄົນໜຶ່ງທີ່ເປີດໃຈຫຼາຍເດືອນແລ້ວ ພີ່ນ້ອງ ແຕ່ຍັງບໍ່ມີຄົນຈອງຢູ່. ຕອນນີ້ກໍຍັງໂສດຄືເກົ່າ ພີ່ນ້ອງ ເພາະວ່າສາວໂສດຄົນນີ້ກໍແມ່ຮ້າງລູກຕິດ ພີ່ນ້ອງ ລູກໜຶ່ງ ອາຍຸ 23 ປີ ຢາກມີແຟນ ຢາກມີຄູ່ຊີວິດ ຫຼືວ່າຢາກມີຄູ່ຄອງ ຫຼືວ່າຄູ່ຊີວິດ ພີ່ນ້ອງ. ມື້ນີ້ກໍເຮົາມາຕ້ອງທັກທາຍວ່າເພິ່ນຍັງໂສດຄືເກົ່າ ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຖາມຂ່າວຕາມຂ່າວວ່າ ສາວໂສດຄົນນີ້ເພິ່ນຊິຕອບຈັ່ງໃດວ່າ ຍັງໂສດຄືເກົ່າບໍ່ ພີ່ນ້ອງ. ໄປ ເຮົາຕ້ອງໄປເບິ່ງໄປຊົມນຳກັນເລີຍ. ສະບາຍດີສາວນາງ ສະບາຍດີ ສະບາຍດີ ສະບາຍດີຄືເກົ່າເດ້. ໄປໄດ້ຊະນາງ ໄປໄດ້ຊຸມື້ນີ້? ບໍ່ໄດ້ເຮັດຫຍັງ ຢູ່ຊື່ໆ. ໃຊ່ວ່າໄປຫາຢູ່ຫາກິນຄືເກົ່າບໍ່? ແມ່ນ ໄປຫາກິນຢູ່ຄືເກົ່າຫັ້ນແຫຼະ. ມາ ໄປຫາແຍ່ແມງສາບຄູ່ມື້. ໄປແຍ່ທາງໃດ? ໄປແຍ່ຢູ່ທາງບ້ານໂຄກ. ໄກບໍ່? ຊິໄປວ່າຊິໄປຫາຜູ້ບ່າວ ແຕ່ບໍ່ມີຈັກຄົນ. ໄປຫາຜູ້ບ່າວ ຫາລັດຜູ້ບ່າວບໍ່? ແມ່ນ ທາງບໍ່ມີ. ໄປຫາແຍ່ໄຂ່ມົດແດງ ມາຫາລັດຜູ້ບ່າວພຸ້ນນະ. ແມງສາບ. ເອີ ບໍ່ໄດ້ຂຸດເອົາບໍ່ກະປູ? ກະປູກໍຂຸດ ຄັນມີຄົນ ໄດ້ຢູ່ບໍ່? ເຂົາສັ່ງບໍ່ຈະຂຸດນະ? ບໍ່ອຶດໄດ້ດຽວນີ້ ບໍ່ອຶດ. ມັນຂຶ້ນເນາະ ຝົນຕົກເນາະ. ຝົນຕົກມັນຫາກໍອອກໃໝ່. ບໍ່? ແມ່ນ. ເຂົາບໍ່ໄດ້ສັ່ງບໍ່? ແມ່ນ ເຂົາບໍ່ໄດ້ສັ່ງ. ໄຂ່ມົດແດງເດ້ຊະ? ໄຂ່ມົດແດງທີ່ລຳໄດ້ເຂົາຊື້. ບໍ່ໄດ້ບໍ່ໄຂ່ມົດແດງ? ຫາຍາກ ຫາຍາກ ຮັງມັນບໍ່ມີ ເນາະ ຄົນຫາຫຼາຍເນາະ. ແມ່ນ ຄົນແຍ່ຫຼາຍ. ເປັນໃດ ມີຫຍັງກິນແລງ? ບໍ່ມີຫຍັງ ໄປຊື້ແກງເຫັດກະຕຸນ. ເຫັດກະຕຸນ? ໃຜໄດ້ເຫັດກະຕຸນ? ເຮົານີ້ແຫຼະ. ໄດ້ຢູ່ໃສ? ໄດ້ຢູ່ສວນ ປະມານໜ້າໜຶ່ງນະ ບໍ່ໄດ້ຫຼາຍ ໄດ້ໜ້າໜຶ່ງ. ໂອ້ຍ ເອົາໄປແກງໃສ່ໜໍ່ໄມ້ມື້ອື່ນນະ. ແມ່ນຊິບະ ມື້ອື່ນເຮົາຊິໄປຫາເຫັດບົດ. ເຫັດບົດ ເອົາ ຝົນຕົກເນາະ. ແມ່ນ ຊິໄປແຕ່ 3 ໂມງ. ອໍ ໄປກັບໃຜ? ໄປກັບເອື້ອຍ. ໄປຢູ່ໃສ? ໄປຢູ່ ດົງບ້ານໂຄກພຸ້ນ. ແມ່ນ. ອໍ ຊິບໍ່ຢ້ານບໍ່ ໄກບໍ່ໄກ? ຢ້ານຫຍັງເນາະ ໄປລັດຜູ້ບ່າວ ໄປລຳໄດ້ກໍຜູ້ບ່າວ. ໃສ່ຜູ້ບ່າວໂຈນເຮັດເປັນຫ້ອຍ. ບ່າວໂຈນກໍເອົາ ຊິລະມີ. ໂຈນຜົມຍາວບໍ່ຢ້ານບໍ່? ບໍ່ ບໍ່ຢ້ານ. ຜູ້ບ່າວຂີ່ມ້າເທົ່ານັ້ນຫຼາຍຈ້ຳ. ຊິຢ້ານຫຍັງ? ລະມີເດີ ຢ້ານແຕ່ບໍ່ມີ. ບໍ່? ຢ້ານແຕ່ເຂົາບໍ່ຮັກ. ບໍ່? ແມ່ນ. ຊ່ວ່າມີຜູ້ບ່າວແລ້ວ? ບໍ່ມີ ຊຸມື້ນີ້ນອນຫຼັບຄູ່ມື້ ບໍ່ມີ ບໍ່ໄດ້ເວົ້ານຳໃຜ. ບໍ່ວ່າເດີ ຊິບໍ່ມີຜູ້ບ່າວ. ອາລີ ມັນຕົວະ. ບໍ່ໄດ້ຕົວະອາລີ. ເຈົ້າກໍຕົວະວ່າບໍ່ມີຜູ້ບ່າວເຈົ້າ. ບໍ່ມີ. ເຂົາຖາມຢູ່ໄດ໋ວ່າ ສາວນາງລະໂສດຫຼືບໍ່? ເຂົາວ່າ ກໍໂສດ. ໃຫ້ຖາມວ່າໂສດຫຼືວ່າ ເຂົາວ່າ ໂສດ ສາວນາງໂສດຫຼືວ່າ ຊິຕິດຕໍ່ຫາສາວນາງ ຕິດຕໍ່ທາງໃດ? ໂສດ ຕິດຕໍ່ ເບີໂທເຈົ້າເດ້ນະ? ບໍ່ໄດ້. ເອົາເບີໂທເຈົ້າດູ ຂ້ອຍຕິດຕໍ່ຫາເຈົ້າ. ໃຊ້ໂທລະສັບເຈົ້າ. ຢູ່ເຮືອນ. ດຽວຂ້ອຍເອົາເນາະ. ແມ່ນ. ດຽວຊິຄ່ອຍເອົາເບີໂທໃຫ້ເດີ ດຽວຊິລົງໃຫ້ເນາະ. ໂດຍ. ດຽວຊິເອົາເບີໂທສາວນາງໃຫ້ເນາະ. ແມ່ນ ໆ. ເຂົາວ່າສົນໃຈສາວນາງ ເຂົາວ່າ ເຂົາວ່າສົນໃຈ ຢ້ານແຕ່ບໍ່ມີຫັ້ນ. ເຂົາວ່າສົນໃຈສາວນາງ ຕິດຕໍ່ທາງໃດເນາະ ເຂົາວ່າ ເຂົາວ່າບອກວ່າຕິດຕໍ່ທາງສາວນາງຕົວນ້ອຍ ສາວນາງຕົວນ້ອຍເດີ ແຕ່ບໍ່ເຫັນ ສົງໄສເຂົາພິມມັນບໍ່ຂຶ້ນຫັ້ນນະ. ແມ່ນ ມັນ ຄັນເບີໂທທາງໃດ ເບີໂທໃຜນັ້ນຕິດຕໍ່ງ່າຍເນາະ. ແມ່ນ. ເພຈບາງເທື່ອເຂົາພິມມັນບໍ່ຂຶ້ນ ຈັກສາວນາງຕົວໃດເນາະ ມັນສາວນາງຫຼາຍເນາະ. ແມ່ນ. ຕ້ອງເອົາເບີໂທເນາະ. ແມ່ນ ໆ. ດຽວ ກໍໂສດ ຝົນຈະຕົກ. ມື້ນີ້ຝົນຈະຕົກ ຜູ້ໃດຢາກມາດຳນາຊ່ອຍກໍມາດຳເດີ ໃກ້ຊິຮອດດຳນາແລ້ວ ບໍ່ມີເດ້ ບໍ່ມີຜູ້ບ່າວ ຢາກ ຄິດຢາກມີຢູ່ບໍ່? ເອົາ ກໍຢາກມີຢູ່ ແຕ່ມັນບໍ່ມີ. ຢາກມີຄົນ ຢາກມີເຂົາ ຢາກໄດ້ແບບຊູ້ເລີຍ ຊິເມືອເຮືອນເຂົາ. ເມືອເຮືອນເຂົາກໍໄດ້ ຊູ້ເອົາກໍໄດ້. ຢ້ານວ່າຊິມີ ຢາກໄດ້ມີຄົນມາເຮັດນາຊ່ອຍ. ບໍ່ ເຮົາເມືອເຮືອນເຂົາດີກວ່າ. ຢ້ານວ່າຈະເຮັດກ່ອນນາເຮົາກ່ອນຈັກ 2-3 ປີ ແລ້ວກໍເມືອເຮືອນເຂົາຊີ້ນະ. ຄັນເຂົາບໍ່ແຕ່ງໃຈເມືອກ່ອນຕິ ກໍແຕ່ງກ່ອນໄວ້ຈຶ່ງເມືອ. ເຂົາແຕ່ງກ່ອນຈຶ່ງເມືອ. ກໍເຮັດນາເຮົາກ່ອນ. ແມ່ນ. ໃຫ້ເຂົາຊູ້ກ່ອນນີ້ ມັນຈຶ່ງຖືກ. ເຮັດນາເຮົາແລ້ວ ແລ້ວກໍໄປເຮັດນາເຂົາ. ໃຫ້ເຂົາຊູ້ແລ້ວໄປເມືອເຮືອນເຂົາ ບໍ່ທັນແຕ່ງເມືອກ່ອນ. ໂອ້ໂຫ ແລ້ວກໍເປັນຄືເກົ່າຫັ້ນແຫຼະ. ແມ່ນ ໆ. ເອົາ ບໍ່ທັນແຕ່ງເລີກກັນແຫຼະ. ຈົນລູກສາວໃຫຍ່ ວາສະໜາມັນບໍ່ມີເນາະ. ຈົນລູກສາວໃຫຍ່ນະ ເປັນຍັງມາເອົາຜູ້ໃໝ່ເນາະ. ແມ່ນ. ຍັງເລືອກຢູ່ບໍ່? ບໍ່ໄດ້ເລືອກ ບໍ່ມີຄົນເອົາ. ຢ້ານວ່າຍັງເລືອກຢູ່. ກໍຍ້ອນວ່າເຮົາຈົນ ມັນຂີ້ຮ້າຍ ບໍ່ເໝາະສົມກັບເຂົາ. ຢ້ານວ່າເລືອກເອົາແບບຄົນໜ້າຕາດີແດ່. ບໍ່ໄດ້ເລືອກ. ອັນນີ້ບໍ່? ສົມມຸດວ່າຜູ້ບ່າວມັກນີ້ ເຈົ້າຊິມັກຄົນແບບໃດ? ຄົນແບບໃດກໍເອົາ ດຳແດງເອົາເບິດ. ຄົນສູງຫຼືຄົນຕ່ຳ? ເອົາຄົນສູງ. ສູງບໍ່? ແມ່ນ. ເຕ້ຍບໍ່ເອົາບໍ່? ບໍ່. ກໍບໍ່ໄດ້ເຕ້ຍປານໃດດອກ ເຕ້ຍທຳມະດາ ທຳມະດາເຮົາ. ເອົາຢູ່ແບບພຽງແຕ່ເຂົາ ສ່ຳກັນກັບເຈົ້ານີ້ເດ້ຊະ. ເອົາ. ອາຍຸເດ້ຊະ? ອາຍຸມັນ ຊິມັກແບບລຸ້ນນ້ອງຫຼືລຸ້ນຜູ້ໃຫຍ່? 30 ຫຼືວ່າ 40 ປະມານນີ້ແຫຼະ. ແບບລຸ້ນອ້າຍຫຼືລຸ້ນນ້ອງຫັ້ນນະ? ເອົາລຸ້ນອ້າຍແຫຼະ. ລຸ້ນອ້າຍບໍ່? ແມ່ນ. 30 ຂຶ້ນໄປຮອດໃສ? 30 ຮອດຂຶ້ນ 40 ປະມານ 40 50 ບໍ່ເອົາບໍ່? ບໍ່ ເອົາແຕ່ 40 50 ສ່ຳຂ້ອຍນີ້ບໍ່ເອົາບໍ່? ເອົາ 50 ຂ້ອຍກໍ 50 ແລ້ວນີ້. ແມ່ນ ເອົາ. 50 ກໍບໍ່ແກ່ເດ້ນາ. ສະແດງມັນຫາໄດ້ ຢ້ານແຕ່ຫາບໍ່ໄດ້ຫັ້ນນະ. ຜູ້ຊາຍ 50 ບໍ່ໄດ້ແກ່ເດ້. ແມ່ນໆ. ເພາະວ່າເຂົາບໍ່ໄດ້ມີລູກມີຫຼານ ມັນຄືຜູ້ຍິງ ຜູ້ຍິງຄັນ 50 ແລ້ວກໍແກ່ ຜູ້ຊາຍເຂົາ 50 ບາງຄົນເຂົາກໍບໍ່ແກ່ເດ້. ແມ່ນເນາະ. 30 ຂຶ້ນ 50 ກໍທຳດີແຫຼະ ທຳດີກຳລັງສ້າງຄອບຄົວນະ. ເຈົ້າເອົາເດັກນ້ອຍ ຄືເວົ້າ ເດັກນ້ອຍໄວລຸ້ນຊຸມື້ນີ້ ເຈົ້າກໍຄືເຈົ້າເຫັນແຫຼະຊຸມື້ນີ້. ແມ່ນ. ເຈົ້າເຫັນບໍ່ຊຸມື້ເຂົາເຮັດຫຍັງ? ມີແຕ່ຕົ້ມກັບຕົ້ມ. ເຂົ້າຕົ້ມ. ເອົາ ມື້ໃດກໍມີແຕ່ເຜົາແຕ່ໝໍ້ຕິ. ເອົາ ມື້ໃດກໍມີແຕ່ເຜົາໝໍ້ຕົ້ມ. ເຫັນວ່າໄວລຸ້ນຊຸມື້ນີ້ ເຈົ້າຈະຮັບໄດ້ບໍ່? ຮັບບໍ່ໄດ້ ຫາໄວລຸ້ນ. ເຈົ້າຢາກໄດ້ໄວລຸ້ນ ໄວລຸ້ນ ເຮົາບໍ່ຢາກໄດ້ຫາ ເຫັນບໍ່? ເຈົ້າເຫັນແລ້ວໄວລຸ້ນຊຸມື້ນີ້ ຄືວ່າເຫັນແລ້ວແຫຼະ. ເຮົາບໍ່ເຄີຍເລີ່ມໄວລຸ້ນເຮົາ. ເພາະວ່າໝົດບ້ານເຮົານີ້ ມີບໍ່ຜູ້ໜຶ່ງທີ່ບໍ່ໄດ້ຕົ້ມ ໝົດບ້ານເຮົາ? ມີ. ມີບໍ່ຄົນເຫຼືອຕົ້ມຫະ? ມີ ມີກໍຄືວ່າຄົນລຸ້ນອ້າຍ. ໄປລຸ້ນອ້າຍຢູ່ບໍ່ຕົ້ມ ຫາຍາກເດ້ຄົນທີ່ບໍ່ໄດ້ຕົ້ມນະ. ເຮົາເຫັນຕອນແລງເລີຍ ເຂົາປະຊຸມແຕ່ລະເຮືອນແຕ່ລະຊານ. ຂ້ອຍນີ້ໄດ້ບໍ່ໄດ້ຕົ້ມ ຂ້ອຍນີ້. ບໍ່ ຜູ້ຍິງຫະ ຜູ້ຊາຍຫະ ມັນຫາຍາກໄດ໋ຊຸມື້ນີ້. ເຂົາບໍ່ເຄີຍກິນ ຂະໜາດລູກເມຍເຂົາ ຄັນລູກຜົວເຂົາກໍຍັງຕົ້ມຄືເກົ່າເນາະ. ແມ່ນ ໆ ເຂົາວ່າຢູ່ນຳດວງເຮົາເນາະ ດວງໃຜດວງມັນເນາະ. ວາສະໜາໃຜວາສະໜາມັນ ຕິແບບນັ້ນບໍ່ໄດ້ເນາະ. ເລືອກບໍ່ໄດ້. ແຕ່ຄວາມຮັກເນາະ ມັນຢູ່ໃນເຮົາເອງ ດຽວຄ່ອຍປັບເອົາເອງເນາະ. ແມ່ນ ປັບປຸງເອົາເອງ ຄັນວ່າເຂົາຢາກ ຄັນມັກຮັກກັນບໍ່ ຄັນເປັນຄອບ ໜ້າຊິເປັນຄອບຄົວ ເຮົາເປັນຄົນໃຫຍ່ແລ້ວເຮົາກໍຮູ້ວ່າ ເຮົາປັບເອົາເອງບໍ່ເນາະ. ແມ່ນ. ເຮົາມີຄອບຄົວແລ້ວກໍ ຄັນຢາກໄດ້ເມຍ ຄັນຢາກເປັນເຮືອນເປັນຊານ. ຄົນເຮົາກໍຮູ້. ບໍ່ ໃນສົມມຸດວ່າຕ່າງປະເທດເຂົາມັກເດ້ຊະ? ເອົ້າ ຕ່າງປະເທດກະ ສົມມຸດເປັນຝຣັ່ງເດ້ຊະ? ເປັນ ເປັນຝຣັ່ງ. ເກົາຫຼີເດ້ຊະ? ເກົາຫຼີກໍເອົາຫັ້ນແຫຼະນະ ເກົາຫຼີຫັ້ນສະເປັກເລີຍ. ບໍ່ ມັກບໍ່? ເຮົາມັກໄດ້ເກົາຫຼີ ໜ້າຕາດີ. ມັກບໍ່? ແມ່ນ. ນະ ຄັນເກົາຫຼີເຖົ້າເດ້ຊະ? ເກົາຫຼີເຖົ້າກໍເອົາແຫຼະ ໜ້າຕາດີເດ້. ຈັກດີຈັກບໍ່ດີເດ້ ເຂົາມີເງິນເດ້ເກົາຫຼີ. ເກົາຫຼີເຂົາວ່າພວກເຂົາຢູ່ອັນນັ້ນ ເຂົາບໍ່ໄດ້ເຖົ້າ ເຂົາແບບ ເຂົາອາຍຸຫຼາຍຢູ່ ແຕ່ເຂົາບໍ່ໄດ້ເຮັດນາ ບໍ່ໄດ້ເຮັດຫຍັງ. ວ່າ ເຂົາຢູ່ທາງແຖວເມືອງເກົາຫຼີ ເຂົາກໍອາດຈະຫຼໍ່. ຕ່າງປະເທດ ມັນກໍເອົາຄົນຕ່າງປະເທດ ເຂົາລວຍໝົດ. ແມ່ນໆ. ເຂົາມີເງິນມີຄຳແມ່ນບໍ່? ແມ່ນ ໆ. ຄົນໄທເດ້ຊະ? ໂສດເດີ ໂສດເດີ ຜູ້ໃດສົນໃຈທັກມາເດີ. ຄົນໄທເດ້ຊະ? ຄົນເຖົ້າກໍເອົາ. ຄົນໄທ ເອົາເບິດ. ໄທກໍເອົາຫວາ? ແມ່ນ. ພະມ້າເດ້ຊະ? ພະມ້າກໍເອົາ ບໍ່ໄດ້ເລືອກ. ພະມ້າມັນເວົ້າບໍ່ຈັກພາສາເຮົາເດ້. ເຮົາກໍຟັງ. ເອົາ ພະມ້າກໍໜ້າຕາດີເນາະ. ແມ່ນ ໜ້າຕາດີ. ເຖິງໜ້າຕາດີກໍໜ້າຕາດີເນາະ. ແມ່ນ. ເຈົ້າພະມ້າມັກສາວນາງ ສາວນາງ ຕິດຕໍ່ສາວນາງ ເຂົາວ່າຢາກໄດ້ຕິດຕໍ່ສາວນາງ ຕິດຕໍ່ທາງໃດ ເຂົາວ່າ ເຮົາວ່າຕິດຕໍ່ທາງເຟສສາວນາງໂຕນ້ອຍ ບໍ່ເຫັນເຂົາຕິດຕໍ່ເລີຍ ງຽບເລີຍ ຈັກຈັ່ງໃດ ເຂົາຄອມເມັນມາຫຼາຍຢູ່ເດ້. ໂດຍ ແຕ່ວ່າເຂົາວ່າ ເຮົາວ່າຕ້ອງເອົາເບີເຈົ້າ ບັດນີ້ເຮົາຈະເອົາເບີເຈົ້າລົງໄປເລີຍ ເພາະວ່າເຂົາຈະໄດ້ໂທຫາເຈົ້າ ເຈົ້າຄຸຍເອງເນາະ ຄຸຍເອງແລ້ວກໍຖາມວ່າບ້ານຢູ່ໃສ ຢູ່ໃສຫັ້ນນະ. ໂດຍ. ເຈົ້າຖາມເຈົ້າເອງ. ໂດຍ ດຽວເຮົາຊິເອົາເບີໂທໃສ່ນີ້ ຕອນລົງຫາ. ແມ່ນໆ. ເຈົ້າກໍຄຸຍເອງ ແລ້ວກໍຖາມອາຍຸ ບ່ອນຢູ່ ທີ່ຢູ່ໃສ ເຂົາຢູ່ປະເທດໃດ ຢູ່ລາວ ຢູ່ໄທ ຢູ່ປະເທດໃດ ເຈົ້າກໍຖາມເອົາເອງຫັ້ນນະ. ໂດຍ. ເຮົາກໍຄຸຍໄປກ່ອນ ບໍ່ແມ່ນຊິກຸບກັບບັກເອົາ ແມ່ນວ່າເຮົາຈະຄຸຍກັນກ່ອນ ວ່າຄຸຍເຂົ້າໃຈກັນບໍ່ ຊີ້ນະ. ໂດຍ. ຄຸຍໄປເລື້ອຍໆເນາະ. ແມ່ນໆ. ເຮົາກໍຍັງບໍ່ຮູ້ເຂົາ ເພາະເຫັນໃນຄອມເມັນ ເຂົາຄອມເມັນມາຫັ້ນນະ ວ່າສາວນາງລະໂສດດີບໍ່ ວ່າ ສົນໃຈເດີ ເຂົາວ່າ. ເລື່ອງໂສດນີ້ ໂສດອີ່ຫຼີ ແບບວ່າ 100 ເປີເຊັນ ໂສດຈັກເປີເຊັນ ເຂົາວ່າ. ໂສດ 100 ເປີເຊັນ. ໂສດເນາະ. ແມ່ນ ໂສດ. ບໍ່ມີໃຜ. ບໍ່ມີໃຜຈອງ. ຢູ່ຜູ້ດຽວ. ຜູ້ໃດສົນໃຈຈີບໄດ້ເດີ ຜູ້ໃດສົນໃຈຈີບໄດ້. ມີລູກບໍ່? ແມ່ນ ມີ ລູກໜຶ່ງ ລູກສາວເນາະ. ແມ່ນ. ຜູ້ໃດ ໂສດລູກຕິດພຸ້ນນະ. ຮັບໄດ້ກໍຮັບເອົາ ແມ່ນ. ໂສດລູກຕິດລູກໜຶ່ງເນາະ. ແມ່ນໆ. ຖ້າໃຜຮັບລູກ ຮັບກະວ່າ ຮັບລູກເຂົາ ຄັນຮັບລູກເຈົ້າໄດ້ກໍເອົາເນາະ ຮັບລູກເຈົ້າບໍ່ໄດ້ຄືບໍ່ເອົານະ. ແມ່ນ. ສາວນາງລາວໂສດ ພີ່ນ້ອງເອີຍ ຖ້າວ່າມັກລູກລາວກໍມັກລາວ ລາວກໍມັກລູກລາວເນາະ. ໂສດແທ້ ຂອງແທ້ໂສດໆ. ສາວນາງຫາຢູ່ຫາກິນຊຸມື້ເນາະ. ແມ່ນ ບໍ່ມີແລ້ວຄົນດຸສ່ຳຂ້ອຍ. ຄົນຊາວນາເນາະ. ແມ່ນ ຄົນຊາວນາ. ດຳນາກໍເປັນເລີຍເດີ. ແມ່ນ. ແລ້ວລະບໍ່ກ່ຽວເຂົ້າ? ແລ້ວລະ. ອໍ ເຂົ້າຢູ່ໃສ? ເຂົ້າຢູ່ນີ້ບໍ່? ແມ່ນ. ເຕັມນັ້ນແຫຼະເນາະ ເຕັມເຮືອນນ້ອຍນີ້ບໍ່? ບໍ່ໄດ້ເຕັມ ທຳມະດາ. ບໍ່? ກໍໄດ້ 40 ປາຍ. 40 ປາຍສອບບໍ່? ແມ່ນ. ເຂົ້ານາແຊງເນາະ. ແມ່ນໆ. ເຂົ້ານາປີໄດ້ເທົ່າໃດ? ເຂົ້ານາປີໄດ້ 80. 80 ໝົດແລ້ວປະນາແຊງ? ເບິດ ຍັງຫ້າສອບ. ຂາຍແລ້ວຫວາໝົດນະ? ບໍ່ ຂາຍ 10 ສອບ. ທັງຂາຍທັງກິນເດີ. ທັງຂາຍທັງກິນ. ເອົາໄວ້ກິນນາແຊງໝົດນະ. ແມ່ນ. ເຮັດນາປາງນາປີ ສາວນາງໄດ້ເຮັດນາສອງເທື່ອປີໜຶ່ງເນາະ. ແມ່ນ. ຖ້າເປັນລູກເຂີຍສາວນາງກໍຕ້ອງໄດ້ເຮັດນາແຊງນານັ້ນເນາະ. ນາປີນາແຊງ. ບໍ່ໄດ້ຢູ່ແລ້ວເປັນລູກເຂີຍເນາະ. ກໍຢູ່ຄືກັນ ເຮົາເຮັດແລ້ວເຮົາກໍຫວ່ານປະແມ່ນເຮົາກໍຢູ່. ເປັນລູກເຂີຍສາວນາງນີ້ກໍຕ້ອງເຮັດນາຢູ່. ເຮົາກໍອອກໄປຢາມ ເຮົາ ເອົາໄປຈອບເບິ່ງບໍ່? ແມ່ນ. ເຮັດນາແຊງໄກເດ້ເນາະ. ແມ່ນ ມັນໄກຢູ່ທາງຊຸຍພຸ້ນ. ຄືວ່າແລ້ວເຮັດນາຄູ່ມື້ບໍ່ໄດ້ເຮັດເອງ ມີແຕ່ຈ້າງເນາະ. ແມ່ນ. ມີແຕ່ຈ້າງລົດໄຖເດີ. ຈ້າງລົດເຂົາ. ມີແຕ່ຫວ່ານເອງວ່າຫວ່ານຫາ. ແມ່ນ ຫວ່ານເອງ. ສາວນາງຫວ່ານເອງ ແຕ່ຈ້າງເຂົາໄຖແມ່ນບໍ່? ແຕ່ໄຖເອງບໍ່? ຈ້າງໄຖ ຜູ້ໜຶ່ງຫັ້ນບໍ່ໄດ້ຈ້າງ ຈ້າງແຕ່ຜູ້ໜຶ່ງ. ສາວນາງອາຍຸ 23 ປີແລ້ວເນາະ. ແມ່ນ. ລູກເຈົ້າຈັກປີ? ສີ່ 4 ປີ 5 ປີແລ້ວ. 5 ປີ ລູກສາວ 5 ປີເນາະ. 5 ປີເດືອນ 5. ລູກສາວງາມໆເນາະ. ແມ່ນ. ຢາກຖ່າຍລູກສາວເຈົ້າຢູ່ນຳນັ້ນນະ ໃຫ້ຂ້ອຍເຫັນເນາະ. ແມ່ນ ລາວຢູ່ພຸ້ນ. ດຽວຈັກໜ້ອຍກ່ອນເນາະ. ລາວຫຸ່ນດີ. ຂ້ອຍເຫັນໜ້າສາວລາວງາມໆ ລູກສາວສາວນາງ ພີ່ນ້ອງເອີຍ ງາມຄືແມ່ລາວເນາະ. ຄືແມ່. ຂອບໃຈ ຂາຍອງ. ໂສດຄືເກົ່າລາວວ່າ. ເປີດໃຈແຕ່ເຫິງແລ້ວຍັງບໍ່ມີຜູ້ໃດເອົາວ່ານັ້ນເນາະ. ຍັງບໍ່ມີຄົນໂທຫາ. ງາມປານນີ້ຍັງບໍ່ມີຄົນເອົາ ຄັນງາມກວ່ານີ້ຈັກປານໃດ. ສາວນາງເອີຍ ວ່າບໍ່ມີຜູ້ເອົາ ເປີດໃຈຕັ້ງວ່າ ນັ້ນດົນ ຈົນຈະຮອດປີແລ້ວ ຖ່າຍຄລິບແຕ່ເຫິງໆ ດຽວຊິ ແຕ່ບໍ່ມີຄົນເອົາເນາະ. ດຽວຊິເອົາເບີໂທໃຫ້ ຜູ້ໃດຖ້າມັກກໍໃຫ້ເຂົາໂທ. ຜູ້ໃດສົນໃຈກໍທັກມາເດີ ໂສດເດີ. ໂສດ. ເປີດໃຈແຕ່ເຫິງແລ້ວ. ໂສດ 100 ເປີເຊັນລາວວ່າເນາະ. ແມ່ນ ເປີດໃຈ ບໍ່ຈຳແນກອາຍຸ ເພິ່ນວ່າເອົາ 30 ຮອດ 50 ພີ່ນ້ອງເອີຍ. ບໍ່ຈຳແນກຊົນຊັ້ນຊົນຊາດ ວ່າປະເທດນອກ ຫຼືບ້ານເຮົາ ປະເທດລາວ ປະເທດໄທ ຂະເໝນ ກຳປູເຈຍ ເອົາໝົດ. ເອົາເບິດ ເອົາໄດ້ເບິດ. ບໍ່ເອົາແຕ່ເດັກນ້ອຍເນາະ. ແມ່ນ. ອາຍຸລຸ້ນນ້ອງແລ້ວມາເອົາ 15 16 ຫຼືຊິເອົາເຮັດຫຍັງບໍ່ນາງ ເຈົ້າຊິເອົາບໍ່? ບໍ່. ເອົາ 30 ເນາະ ເຈົ້າກໍ 23 ໂດຍ ເອົາປະມານ 27 28 ຂຶ້ນໄປຮອດ 50 ເນາະ. ໂດຍ. ພໍດີ ເຂົາເກີນນັ້ນກໍຊິເຖົ້າໂພດບໍ່ນາ. ແມ່ນໆ. ກໍບໍ່ໄຫວ ຊິເຮັດຫຍັງບໍ່ໄດ້ເນາະ. ໂດຍ. ຄັນລ້ຽງຄວາຍເຖົ້າບໍ່ນາ. ແມ່ນ. ໂສດ ສາວນາງໂສດຄືເກົ່າ ພີ່ນ້ອງເອີຍ. ໂສດ 100% ຜູ້ໃດສົນໃຈທັກມາ. ເຂົາຢາກໂທຫາເຈົ້າເດ້ ເພາະວ່າໂທບໍ່ໄດ້ຊັ້ນນະ. ດຽວຊິແຈກເບີໃຫ້ເດີ. ໃຫ້ມາ ເບິ່ງກ່ອນ. ດຽວຈະເອົາເບີໂທເນາະ ລົງ ໃສ່ເບີໂທສາວນາງ ເພາະວ່າຕິດຕໍ່ທາງເຟສກໍຄືຊິບໍ່ໄດ້ ບໍ່ເຫັນເຂົາຕິດຕໍ່ມາເນາະ ແລ້ວກໍຊິແຈກເບີໃຫ້ເດີ. ໂດຍ ຈັກໜ້ອຍ ດຽວຈັກໜ້ອຍຈະເອົາເບີສາວນາງໃຫ້ເນາະ. ໂດຍ. ມື້ນີ້ກໍບໍ່ມີຫຍັງຊິຖາມສ່ຳນີ້ເດີນາງເດີ. ບາຍບາຍ. ຂອບໃຈນາງ. ບາຍບາຍ ຂອບໃຈເດີ. ສະບາຍດີ. ມື້ນີ້ກໍບໍ່ມີຫຍັງ ກໍຊິຈົບຄລິບສ່ຳນີ້ເດີສາວນາງເດີ. ຂໍຂອບໃຈ ບາຍບາຍ.